ຕອນເຊົ້າວັນທີ 13 ພະຈິກ 2025 ນີ້, ທ່ານ ພົນຈັດຕະວາ ກົງຈັນ ໄຊປັນຍາ ຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ ໄດ້ລົງຊຸກຍູ້ຕິດຕາມການເຄື່ອນໄຫວຝຶກຊ້ອມ ແລະ ມີຄຳເຫັນໂອ້ລົມນັກກິລາສີພາຍເຮືອຊ່ວງ ປກສ ແຂວງ ຮຸ່ນ 12 ສີພາຍ ທີ່ໄດ້ຮັບກຽດໃຫ້ເປັນຕົວແທນຂອງແຂວງບໍລິຄຳໄຊ ເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາທົ່ວປະເທດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ມີຜູ້ຕາງໜ້າບັນດານັກທຸລະກິດ, ຄະນະຮັບຜິດຊອບຄູຝຶກ, ອົງການຈັດຕັ້ງມະຫາຊົນ, ສາວໜຸ່ມແມ່ຍິງ ຕະຫຼອດຮອດນັກກິລາສີພາຍເຮືອຊ່ວງເຂົ້າຮ່ວມ. ກອງປະຊຸມຄະນະຮັບຜິດຊອບໄດ້ສະຫຼຸບລາຍງານຫຍໍ້ແຜນການຝຶກຊ້ອມ, ການກຽມຄວາມພ້ອມຂອງນັກກິລາສີພາຍເຮືອຊ່ວງ ປກສ ແຂວງ ຮຸ່ນ 12 ສີພາຍ ທີ່ຈະເຂົ້າຮ່ວມແຂ່ງຂັນໃນນາມຕົວແທນແຂວງບໍລິຄຳໄຊ ໃນງານມະຫະກຳກິລາທົ່ວປະເທດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ເຊິ່ງນັກກິລາໄດ້ເລີ່ມຝຶກຊ້ອມແຕ່ວັນທີ 1 ພະຈິກ 2025 ເປັນຕົ້ນມາ, ຮອດປັດຈຸບັນເຫັນວ່ານັກກິລາສີພາຍເຮືອຊ່ວງທຸກສະຫາຍ ໄດ້ມີຄວາມຕັດສິນໃຈສູງເຂົ້າໃນການຝຶກຊ້ອມ, ມີຄວາມສາມັກຄີເປັນຈິດໜຶ່ງໃຈດຽວ, ເຊິ່ງການຝຶກຊ້ອມຈະເນັ້ນຈັງຫວະການພາຍ, ການອອກຕົວ ແລະ ການເຂົ້າເສັ້ນໄຊ. ໄດ້ຝຶກຊ້ອມໃນທຸກໆວັນ, ບໍ່ເວັ້ນວັນເສົາອາທິດ. ມາຮອດປັດຈຸບັນເຫັນວ່ານັກກິລາທຸກສະຫາຍ ມີຄວາມພ້ອມທາງດ້ານຮ່າງກາຍ, ຈິດໃຈ ແລະ ພ້ອມ 100 ສ່ວນ 100 ທີ່ຈະເຂົ້າຮ່ວມແຂ່ງຂັນເພື່ອຍາດເອົາໄຊຊະນະຜົນງານມາໃຫ້ແຂວງບໍລິຄຳໄຊ. ໂອກາດດຽວກັນ, ທ່ານ ພົນຈັດຕະວາ ກົງຈັນ ໄຊປັນຍາ ຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ ໄດ້ຕາງໜ້າໃຫ້ຄະນະກອງບັນຊາການ ປກສ ແຂວງ ມອບເງິນຊຸກຍູ້ໃຫ້ຄະນະຮັບຜິດຊອບຄູຝຶກນັກກິລາສີພາຍເຮືອຊ່ວງ ນຳໃຊ້ເຂົ້າໃນການຝຶກຊ້ອມ ແລະ ເຂົ້າຮ່ວມແຂ່ງຂັນຈຳນວນ 10 ລ້ານກີບ. ທ່ານນາງ ທິດາວັນ ໄຊຍະວົງ ນັກທຸລະກິດເມືອງບໍລິຄັນ ມອບເງິນຊຸກຍູ້ຈຳນວນ 4 ລ້ານກີບ ພ້ອມເຂົ້າສານຈຳນວນສອງເປົາ. ທ່ານ ຈັນທະວີ ເຈົ້າຂອງປ້ຳນ້ຳມັນລູກສອນໄຟ ບ້ານແສນສຳລານ ມອບເງິນຊຸກຍູ້ຈຳນວນ 3 ລ້ານກີບ. ທ່ານນາງ ຕຸ ນັກທຸລະກິດເມືອງບໍລິຄັນ ມອບເງິນຊຸກຍູ້ຈຳນວນ 3 ລ້ານກີບ. ດ່ານ ຕມ ຊາຍແດນສາກົນນ້ຳພາວ ມອບເງິນຊຸກຍູ້ຈຳນວນ 2 ລ້ານກີບ. ດ່ານ ຕມ ຊາຍແດນສາກົນປາກຊັນ ມອບເງິນຊຸກຍູ້ຈຳນວນ 2 ລ້ານກີບ ແລະ ຊາວໜຸ່ມແມ່ຍິງຫ້ອງສັນຕິບານ ປກສ ແຂວງ ມອບເງິນຊຸກຍູ້ຈຳນວນ 1 ລ້ານກີບ. ຕອນທ້າຍ, ທ່ານ ພົນຈັດຕະວາ ກົງຈັນ ໄຊປັນຍາ ຫົວໜ້າກອງບັນຊາການ ປກສ ແຂວງບໍລິຄຳໄຊ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຄະນະຮັບຜິດຊອບຄູຝຶກ ແລະ ນັກກິລາສີພາຍເຮືອຊ່ວງທຸກສະຫາຍ ທີ່ໄດ້ເອົາໃຈໃສ່ຝຶກຊ້ອມຕາມການມອບໝາຍຂອງການຈັດຕັ້ງຂັ້ນເທິງ ແລະ ເຫັນວ່າມີຄວາມພ້ອມ 100 ສ່ວນ 100. ທ່ານໄດ້ເນັ້ນໜັກໃຫ້ນັກກິລາທຸກສະຫາຍສືບຕໍ່ຝຶກຊ້ອມຕາມແຜນການຄາດໝາຍທີ່ວາງໄວ້, ເພີ່ມຄວາມສາມັກຄີເປັນຈິດໜຶ່ງໃຈດຽວ, ມີຄວາມເປັນເອກະພາບກັນໃນທຸກສະຖານະການ, ບໍ່ວ່າເວລາຝຶກຊ້ອມ ກໍຄືເວລາເຂົ້າຮ່ວມແຂ່ງຂັນຕົວຈິງ, ສຸມທຸກສະຕິປັນຍາ, ກຳລັງໃຈ, ເຫື່ອແຮງເຂົ້າໃນການແຂ່ງຂັນ ເພື່ອຍາດເອົາໄຊຊະນະຜົນງານ, ໃບໜ້າໃບຕາ ມາໃຫ້ກົມກອງ ກໍຄືແຂວງບໍລິຄຳໄຊ ຕາມຄາດໝາຍທີ່ວາງໄວ້.